ແລະ ຮັກແພງທັງຫຼາຍ, ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝ 12 ໄດ້ດຳເນີນໃນຕອນເຊົ້າຂອງວັນທີ 8 ມັງກອນ 2026 ຊຶ່ງກອງປະຊຸມບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝ 12 ໄດ້ມີຄວາມເປັນເອກະສັນ ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝ 12, ຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນກໍໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ ດັ່ງນີ້. ກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຍຳວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລຽງ ອຸທາໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງສີ່ສະຫາຍ ດັ່ງນີ້. ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສາມ ສະຫາຍ ນາງ ສີໄສ ລືເດດມູນສອນ, ສີ່ ສະຫາຍ ເພັດ ພົມພິພັກ, ຫ້າ ສະຫາຍ ວັນໄຊ ພອງສະຫວັນ, ຫົກ ສະຫາຍ ອະນຸພາບ ຕຸນາລົມ, ເຈັດ ສະຫາຍ ນາງ ສຸນທອນ ໄຊຍະຈັກ, ແປດ ສະຫາຍ ນາງ ວຽງທອງ ສີພັນດອນ, ເກົ້າ ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍ ພົນໂທ ວັນທອງ ກອງມະນີ, 11 ສະຫາຍ ພົນໂທ ວົງສອນ ອິນປານພິມ. ດ້ວຍຄວາມຮັບຮູ້ຄຸນງາມຄວາມດີອັນໃຫຍ່ຫຼວງ ແລະ ການອຸທິດສະຕິປັນຍາເຫື່ອແຮງຢ່າງບໍ່ອິດບໍ່ເມື່ອຍ ຮ່ວມກັບຄະນະບໍລິຫານງານສູນກາງພັກຫຼາຍສະໄໝຜ່ານມາ ໃນການນຳພາການປະຕິວັດຢູ່ປະເທດເຮົາ, ໂດຍສະເພາະແມ່ນການນຳພາພາລະກິດປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງ ແລະ ໜັກແໜ້ນ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງສະຫາຍ ທອງລຸນ ສີສຸລິດ, ຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາທິການສູນກາງພັກສະໄໝ 12 ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ. ໃນນັ້ນເຫັນດີເອກະພາບເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກຫົກສະຫາຍ ດັ່ງມີລາຍຊື່ລຸ່ມນີ້. ໜຶ່ງ ສະຫາຍ ຄຳໄລ ສີປະເສີດ, ສອງ ສະຫາຍ ນາງ ປິງຄຳ ລາຊະສິມມາ, ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ, ສີ່ ສະຫາຍ ຄຳສຸກ ອອຍຍະວົງ, ຫ້າ ສະຫາຍ ຊົມຊື່ນ ໄຊເກີຢາຈົງຕົວ, ຫົກ ສະຫາຍ ກົງໃຈ ວິລະສັກ. ບັນດາທ່ານຜູ້ແທນທີ່ນັບຖື ແລະ ຮັກແພງທັງຫຼາຍ.